ໃນວັນທີ 30 ກັນຍາ 2025 ນີ້, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດເຜີຍແຜ່ເຊື່ອມຊຶມເນື້ອໃນເອກະສານມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ແລະ ປະກາດບົ່ງຕົວແຕ່ງຕັ້ງຄະນະພັກ ແລະ ແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໂດຍການເຂົ້າຮ່ວມຂອງ ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີບັນດາຄະນະພັກກົມໃຫຍ່, ຄະນະພັກ, ຄະນະບັນຊາ, ບັນດາກົມ, ພະແນກ ແລະ ນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ໂອກາດນີ້, ພົນຈັດຕະວາ ປະລິນຍາເອກ ຫຸມພັນ ຜິວເຂັມພອນ ໄດ້ເຜີຍແຜ່ເນື້ອໃນເອກະສານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຕົກລົງຮັບຮອງເອົາຜົນການເລືອກຕັ້ງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບສະໄໝທີ 6 ມີທັງໝົດ 27 ສະຫາຍ, ຍິງໜຶ່ງສະຫາຍ, ພ້ອມທັງເຜີຍແຜ່ເນື້ອໃນເອກະສານຜົນສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ແລະ ເຜີຍແຜ່ເຊື່ອມຊຶມເນື້ອໃນເອກະສານບົດຄຳເຫັນໂອ້ລົມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ຕໍ່ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ. ທັງນີ້ກໍເພື່ອເຮັດໃຫ້ບັນດາຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ເຊື່ອມຊຶມ, ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ເປັນເອກະພາບພ້ອມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ອົງຄະນະພັກກະຊວງປ້ອງກັນຄວາມສະຫງົບ ແລະ ເນື້ອໃນຈິດໃຈທິດຊີ້ນຳຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໃຫ້ແທດເໝາະກັບທີ່ຕັ້ງພາລະບົດບາດຂອງບັນດາຮາກຖານພັກ ແລະ ບັນດາກົມວິຊາສະເພາະອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃຫ້ມີຜົນສຳເລັດໂດຍພື້ນຖານ. ໂອກາດນີ້, ພັນເອກ ວັນນະເລດ ບຸດຕະວົງ ຄະນະພັກກົມໃຫຍ່ ຫົວໜ້າຫ້ອງການເມືອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານມະຕິຕົກລົງຂອງຄະນະພັກກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ, ປະທານກວດກາ ແລະ ກຳມະການຄະນະພັກ, ບັນດາຮາກຖານພັກ ແລະ ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການປະກາດຍົກຍ້າຍ ແລະ ແຕ່ງຕັ້ງນາຍຕຳຫຼວດຂັ້ນພະແນກຢູ່ບັນດາກົມວິຊາສະເພາະທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເພື່ອປັບປຸງກົງຈັກການຈັດຕັ້ງ ແລະ ຊັບຊ້ອນໜ້າທີ່ຂອງຄະນະພັກ, ຄະນະບັນຊາ ແລະ ນາຍຕຳຫຼວດ ໃຫ້ແທດເໝາະກັບຄວາມຕ້ອງການຂອງວຽກງານຕົວຈິງ ແລະ ຍົກລະດັບຄວາມສາມາດນຳພາບັນຊາການປະຕິບັດໜ້າທີ່ວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນເພີ່ມຂຶ້ນ.